ມາເຂົ້າຝັນລຸງວັນໄຊ ວ່າໄດ້ແລ້ວກອງບຸນນະ. ບັດໄດ້ກອງບຸນແລ້ວ ຄືບໍ່ຄຸ້ມຄອງນ້ອງແຕ່ແດ່ຊະ? ຈັກແລ້ວ ຂ້ານ້ອຍກໍບໍ່ຮູ້. ຢ້ານມີແນວຜິດ. ຮະ? ຢ້ານມີແນວຜິດ. ມີແນວຜິດບໍ່ເຈົ້າວ່າ? ມັນຕ້ອງມີແນວຜິດ ມັນເອົາຜົວມັນກໍບໍ່ໄດ້ຄອບໃຫ້ເບິດ. ໂຕນີ້ລະມັນຈຸດໜັກນະ. ຮີດຄອງກໍບໍ່ທັນເຮັດນີ້ຢ່າງໜຶ່ງເນາະ. ຮີດຄອງນີ້ ດີແຫຼະ ຈຸກມັນຍັງລົງດິນເນາະ ຖ້າມັນຈຸກມາມັນເປັກ ມາເຈັບທ້ອງ 7 ເດືອນແລ້ວ. ເອີ ສາມີກໍບໍ່ເຫັນເລີຍ ມາເຮືອນນະ. ເຫັນມາເປັນໂຕຜີເລີຍ. ສາມີສອນ ເຈົ້າກໍຊິຮູ້ ນັ່ງຢູ່ໃນຄັນໄດພຸ້ນ ຕຳແຈ່ວຕຳຕີນ ເບິ່ງໃນເຮືອນຫັ້ນ. ຍາມຜີອອກຫັ້ນແລ້ວ ຕຳແຈ່ວມີຫຍັງມາເຄາະຮອດປະຕູລາວ ລາວເວົ້າ ລາວສອນ. ເຫັນຮອດກະໂຕຜີ. ເອົາ ເຫັນແລ້ວ ນັ່ງຂາ ແກ້ງຂາຢູ່ໃນຄັນໄດຫັ້ນແລ້ວ ໃນເຮືອນມັນເນາະ. ແມ່ນ້ອງແຕ່ນະ. ແມ່ນີ້ນັ້ນແຫຼະ. ແຕ່ດົນແລ້ວບໍ່ ໄດ້ຫຼັງແຈກມາແລ້ວບໍ່? ບໍ່ ຕອນບໍ່ທັນ ແຕ່ບໍ່ໄດ້ແຈກ. ໂອ້ ກະລໍ ສາວນາງເຂົ້າໃນເຮືອນສາວນາງ. ລາວຢ້ານນະ ແມ່ນລາວບໍ່ຢ້ານ ລາວວ່າລາວບອກ. ອ້າວ ສຳບາຍດີແມ່ຕູ້ສອງທ່ານ. ສະບາຍດີ. ພາກັນລົມກັນຫຍັງເນາະນີ້? ເອົາ ເພິ່ນຍ່າງມານີ້ເນາະ. ເອີ ແມ່ຕູ້ແກ້ວກໍຢູ່ຜູ້ດຽວ. ຢູ່ຜູ້ດຽວກັບຫຼານນີ້ ບັກທີ່ບ້ານນັ້ນແຫຼະ. ນາງບໍ່ມາມື້ນີ້ ໄປຮັບຈ້າງຕັດອ້ອຍ ບໍ່ພໍຊິໄດ້. ສະບາຍດີ. ໂດຍ ໂດຍ. ພໍຊິໄດ້. ມາເດີ. ລົມແຮງກໍພາກັນຢູ່ລີ້ຢູ່ໃນແຕ່ເຈົ້າກັນເນາະ. ເຮັດຈັ່ງໃດນີ້ ຫາກໍມາມື້ນີ້ນະ. ໂອ້ ເປັນຈັ່ງໃດ ເຮັດບຸນແຈກແມ່ນ້ອງແຕ່ລຽບຮ້ອຍ ໄປແຕ່ງແຈກນຳກັນບໍ່ ຖ້າເຈົ້າກໍໄດ້? ຂ້ານ້ອຍໄປເລີຍ ສ່ຽວແກ້ວເພິ່ນຫາກໍມາມື້ນີ້. ເອີ ຂ້ານ້ອຍໄປຮັບຈ້າງ. ໄປເນາະ. ໂດຍ. ບັດນ້ອງແຕ່ບັດເຮັດບຸນແລ້ວເປັນແນວນັ້ນເນາະ. ຂ້ານ້ອຍກໍບໍ່ຮູ້ຍ່າເອີຍ. ແລະ ອັນມັນສັ່ງຂ້ານ້ອຍຢູ່ ແມ່ເຖົ້າປານ ເຮີວ່າ ອັນ ຂ້ອຍມືສົ່ງນ້ອງຂ້ອຍກ່ອນເດີວ່ານະ. ກ່ອນຊິເກີດເຫດນະເນາະ. ໂດຍ. ເອີ ມືສົ່ງ ມືສົ່ງອີ່ຫຼ້າເອີຍ ມືສົ່ງນ້ອງມັນແດ່ລົດຊານນາງເອີຍ ວ່າຂ້ານ້ອຍເວົ້າ. ເພິ່ນກໍເມືອ ເມືອແລ້ວວ່າຄ່ຳມາ ເພາະວ່າ ເອົ້າ ລົດອັນ ໂຄມີແຕ່ ເອົ້າ ຊ່າງວ່າແທ້ນີ້ວ່າ ຫົວໃຈຂ້ານ້ອຍນັ້ນຕົນສັ່ນ. ກ່ອນຊິເກີດເຫດນະເນາະ ກໍຄຸຍກັນດີໆກັບເຈົ້າເນາະ. ອັນແມ່ເຖົ້າ ຂ້ານ້ອຍເພິ່ນຢູ່ບ້ານພຸ້ນ ຂ້ານ້ອຍເພິ່ນຢູ່ບ້ານພຸ້ນແລ້ວ. ກ່ອນຊິເກີດເຫດນີ້ ບໍ່ໄດ້ຕັ້ງໄດ້ລາ ບໍ່ໄດ້ມີຫຍັງມາເຂົ້າຝັນບໍ່ ແຕ່ລະຄົນ? ຂ້ານ້ອຍກໍບໍ່ຈັກ. ຄົນເຮືອນໃກ້ ຂ້ານ້ອຍກໍບໍ່ຮູ້. ເອີ ຕື່ນມາ ອັນນັ້ນຄ່ຳມາມື້ໃໝ່ເລີຍ ລົດຊົນອີ່ແຕ່ເລີຍ ອັນຜົວກໍເລີຍຝັນ ຝັນວ່າອີ່ແຕວນັ້ນມາເອົາຂອງບຸນແລ້ວເຮີ້ຍ ວ່ານະ. ເພິ່ນເລົ່າ ເອີ ວ່າອີ່ແຕວມາເອົາຂອງບຸນກໍຢ່າມັນແຫຼະຕົວເອງວ່ານະ. ມັນຫຼັງຈາກມັນເຈັບແລ້ວນະ ຈຶ່ງມາເຂົ້າຄວາມຝັນຜົວເຮົາ ວ່າອີ່ແຕວມາເອົາອັນຂອງບຸນ ໜ້າຕາມັນກໍຄືເກົ່າ ວ່າຜົມເຜັນມັນກໍຄືເກົ່າ ມັນວ່ານະ ບໍ່ໄດ້ແຕ່ງເພດ ບໍ່ໄດ້ແຕ່ງຊົງ ມັນວ່າ. ເອີ ຈັກເດ້ ມາເຂົ້າຝັນລຸງວັນໄຊ ວ່າໄດ້ແລ້ວກອງບຸນນະ. ບັດໄດ້ກອງບຸນແລ້ວ ຄືບໍ່ຄຸ້ມຄອງນ້ອງແຕ່ແດ່ຊະ? ຈັກແລ້ວ ຂ້ານ້ອຍກໍບໍ່ຮູ້. ຢ້ານມີແນວຜິດ. ຮະ? ຢ້ານມີແນວຜິດ. ມີແນວຜິດບໍ່ເຈົ້າວ່າ? ມັນຕ້ອງມີແນວຜິດ ມັນເອົາຜົວມັນກໍບໍ່ໄດ້ຄອບໃຫ້ເບິດ. ໂຕນີ້ລະມັນຈຸດໜັກນະ. ຮີດຄອງກໍບໍ່ທັນເຮັດນີ້ຢ່າງໜຶ່ງເນາະ. ຮີດຄອງນີ້ ດີແຫຼະ ຈຸກມັນຍັງລົງດິນເນາະ ຖ້າມັນຈຸກມາມັນເປັກ ມາເຈັບທ້ອງ 7 ເດືອນແລ້ວ. ເອີ ມາສົ່ງຜູ້ນັ້ນ ຈະໄວ້ໃສ ເອົາກັນຄັບ ບໍ່ໄດ້ຄອບເຂົ້າຄອບແກ່ ເທົ່ານັ້ນເນາະ ຕ່າງນະ ຄວາມຝັນກໍໄດ້. ເຂົາເວົ້າແນ່ນັ້ນ ເຂົາເບິ່ງນີ້ກໍ ບ້ານນ້ອຍກໍເບິດບ້ານ ເຂົາວ່າ. ຢ້ານວ່າແບບວ່າມີແນວແມ່ນ້ອງຕຸກນ້ອງແຕ່ແບບເພິ່ນບໍ່ພໍໃຈແນວໃດແນວໜຶ່ງຫັ້ນນະ. ແຕ່ເອົາແມ່ມັນ ມັນແຮງແພງລູກມັນ ທ່ານສາມີກໍບໍ່ເຫັນເລີຍ ມາເຮືອນນະ. ເຫັນມາເປັນໂຕຜີເລີຍ. ສາມີສອນ ເຈົ້າກໍຊິຮູ້ ນັ່ງຢູ່ໃນຄັນໄດພຸ້ນ ຕຳແຈ່ວຕຳຕີນ ເບິ່ງໃນເຮືອນຫັ້ນ. ຍາມຜີອອກຫັ້ນແລ້ວ ຕຳແຈ່ວມີຫຍັງມາເຄາະຮອດປະຕູລາວ ລາວເວົ້າ ລາວສອນ. ເຫັນຮອດກະໂຕຜີ. ເອົາ ເຫັນແລ້ວ ນັ່ງຂາ ແກ້ງຂາຢູ່ໃນຄັນໄດຫັ້ນແລ້ວ ໃນເຮືອນມັນເນາະ. ແມ່ນ້ອງແຕ່ນະ. ແມ່ນີ້ນັ້ນແຫຼະ. ແຕ່ດົນແລ້ວບໍ່ ໄດ້ຫຼັງແຈກມາແລ້ວບໍ່? ບໍ່ ຕອນບໍ່ທັນ ແຕ່ບໍ່ໄດ້ແຈກ. ໂອ້ ກະລໍ ສາວນາງເຂົ້າໃນເຮືອນສາວນາງ. ລາວຢ້ານ ແມ່ນລາວບໍ່ຢ້ານ ລາວວ່າລາວບອກ ລາວບອກ ແລ້ວເພິ່ນມາເຮັດບຸນແຈກຫາບາດນີ້ ແຕ່ວ່າກໍໄດ້ຮຽບຮ້ອຍຂອງບຸນເນາະ. ໄດ້ ໄດ້ຮຽບຮ້ອຍ ບໍ່ໄດ້ຍາກເນາະ. ໄດ້ແລ້ວເພິ່ນໄປເກີດບໍ່ ຫຼືວ່າໄດ້ແລ້ວກໍຍັງວົນວຽນຢູ່? ຢູ່ຈັ່ງໃດກໍນ້ອຍກໍບໍ່ຮູ້. ຕາມຜູ້ເຖົ້າເພິ່ນຮູ້ນະ. ຫາກຂອງມັນມາ ເພິ່ນວ່າເອົາຂອງບຸນໄດ້ແລ້ວໄປໄດ້ ໜີໄດ້. ມັນມາເອົາຂອງບຸນອັນຄືນມື້ນັ້ນນະ. ຜົວຂ້ານ້ອຍເວົ້ານະ. ແມ່ນ ແນວວິນຍານຢູ່ໃສກໍຮ້ອງ ອັນຊົງໜ້າຕາມັນກໍຄືເກົ່າເຊີຍ. ຕາມທີ່ເຫັນເນາະ. ວິນຍານຢູ່ໃສເຂົາກໍຮ້ອງມາເດ້ ເພິ່ນກໍຮ້ອງມາເນາະ. ມາເອົາເຂົ້າແຈກເນາະ. ເອົາ ກໍມາເອົາກອງບຸນກອງຫຍັງ ແລ້ວກໍເກີດໄປຂາດ. ວ້າ ຂຶ້ນມານັ່ງແມ່ນບໍ່? ນັ່ງ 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 ນັ່ງໂລດ ຂ້ອຍພິງແດດໜາວ. ບ່າວໂອດີນະບໍ່ໄດ້ມາບໍ່ຍາ? ຈັກເພິ່ນໄປທາງໃດ. ຂະນ້ອຍເປັນ ຂະນ້ອຍຂຶ້ນຮອດເພິ່ນແທ້ໆ ບ່າວໂອດີນະ. ວ່າແລ້ວກະ ເຮືອນຫຼັງນີ້ເພິ່ນຂາຍໃຫ້ໃຜກໍ? ຈັກ ຂະນ້ອຍກໍບໍ່ຮູ້. ທຳອິດສາວນາງເພິ່ນບອກຂະນ້ອຍນີ້ແຫຼະ ເພິ່ນວ່າ ອັນ ຍາຍແກ້ວເອີຍ ເຮົາຊິປັນໃຫ້ເຈົ້າ ຄັນເພິ່ນຢາກປູເຮືອນແຫຼະ ບອກບ່າວໂອລີເດີ ວ່ານະ. ບໍ່ນະ ເຮືອນອັນແມ່ນ້ອງແຕນີ້ນະ. ນັ້ນແລ້ວ ສາວນາງນະຊິຂາຍໃຫ້ຂ້ອຍ 6000 ວັນບ່າວໂອລີລອງເບິ່ງ ເພິ່ນວ່າ. ເຂົາກໍມີແຕ່ໄປຫາຢູ່ຫາກິນແດ່ ບໍ່ໄດ້ຢູ່. ຊິຂາຍໃຫ້ເຈົ້າ 6000. ເພິ່ນເວົ້າວ່າ 6000 ລະເອົາ ເພິ່ນວ່າ ເພິ່ນຊິຂາຍໃຫ້ ເພິ່ນເວົ້າ ເອົາບໍ່ໄດ້ພໍຊັ້ນ ພໍນີ້ ຫາກໍມານີ້ ໄປຮັບຈ້າງຕັດອ້ອຍ. ພໍຊິໄດ້ພໍດີ ພໍໄດ້ກິນແຕ່ລະມື້. ຫຼາຍຄົນບໍ່ມື້ມາແຕ່ງແຈກນະ? ຫຼາຍຢູ່. ເຕັມເຮືອນແລ້ວເນາະ. ຄົນເບິດບ້ານດົງມະແງວນີ້ ຈົນຈະເຄິ່ງບ້ານພຸ້ນໄດ໋ ເຂົາໄປແປ້ກໍໄດ້ ເຂົາວ່ານະ. ໂອ້ ມັນກໍງົວໂຕໜຶ່ງບໍ່ ມັນກໍໄດ້. ງົວກໍບໍ່ໄດ້ໃຫຍ່ປານໃດດອກ ກໍຍາເອີຍ ງົວບັກນ້ອງໜຶ່ງນີ້ແຫຼະ. ຢາກຕົວະ ຂະໜາດໄດ້ສ່ຳນັ້ນ ແມ່ເພິ່ນຊ່ອຍທັງໝົດ. ແບບວ່າແຈກແລ້ວລະ ອັນ ແລ້ວບາດນີ້ເນາະ. ເບິດແລ້ວບາດນີ້. ຜູ້ຕາຍກໍໄປແລ້ວ ບໍ່ໄດ້ຫ່ວງ ບໍ່ໄດ້ໃຫຍ່ແລ້ວບາດນີ້. ໄດ້ກອງບຸນ ໄດ້ສ່ວນບຸນແລ້ວກໍ ອັນນັ້ນແຫຼະ ຂະນ້ອຍວ່າຈົ່ມ ຂະນ້ອຍຈົ່ມ ໂອ້ຍ ຂະນ້ອຍວ່າເຮັດບຸນທຳທານແລ້ວກໍຍັງ ເຮັດບຸນບໍ່ໄດ້ບາບເນາະ. ຂາຫັກຂາເພ ຂະນ້ອຍວ່າ. ເຂົາເອົາລົງແຂງເດ້. ຮະ? ຄືວ່າໄດ້ຍິນໃຜເວົ້າເລ່ນວ່າເອົາລົງແຂງເດ້. ເອົາລົງ ສົ່ງລົງແຂວງເດ້. ໂຮງໝໍແຂວງແລ້ວ ຂ້ອຍກໍເຫັນແລ້ວ. ແຕ່ວ່າຍັງບໍ່ໄດ້ຜ່າ ຢ້ານມັນເກີດບາດພະຍາດຕິດເຊື້ອແລ້ວເນາະ ນານຜ່າ. ມັນຫຼາຍມື້ຫຼາຍເວັນ. ຊີ້ນໄຂ່ມັນກໍເນົ່າພຸ້ນແລ້ວ. ຊີ້ນໝ່ອງມັນຫັກມັນເພມັນກໍເນົ່າເນາະ. ແຂ້ງຂະນ້ອຍບໍ່ຈະທຸກຈະທານໄດ້ຍາເອີຍນະ. ມັນແລ້ວ ອັນນັ້ນມັນຫັກ ມັນບໍ່ໄດ້ ແຂ້ງຂະນ້ອຍ ມັນຫັກຊື່ໆນີ້ນະ ພວກມັນບໍ່ໄດ້ນັ້ນໄດ໋. ແຂ້ງຄົດເລີຍເຈົ້າກໍເນາະ. ໂດຍ. ນັ້ນແຫຼະ ແບບມັນຫັກເຄິ່ງພຸ້ນເຄິ່ງພີ້ໄດ້ຍາ ແຂ້ງຂະນ້ອຍບໍ່ໄດ້ແຕກ. ແຕ່ມັນກໍແຕກ ລູກແຕກ. ຂ້າຈະເຈັບເນາະ ນ້ອງແຕກໍໄດ້. ໂອ້ຍ ຄັນສົມມຸດເກີດວ່າ ອັນນີ້ກໍເວົ້າ ຂໍອະນຸຍາດ ມື້ໃດມື້ໜຶ່ງ ຜົວບໍ່ຢາກເບິ່ງຢາກແຍງນີ້ ໂອ້ຍ ຈັກໃຜຊິເບິ່ງເນາະ. ຈັກແລ້ວ ບໍ່ມີຜູ້ເພິ່ງເລີຍເດ້ນ້ອງແຕ. ພໍ່ກໍໄປແຕ່ພໍ່ ໃຄແດ່ດອກ ມັນກໍບັດ ອັນມັນກໍບັດມີນ້ອງມັນຢູ່ ອີຕຸກຫັ້ນແຫຼະ ມັນກໍໄດ້ເບິ່ງ. ໂອ້ຍ ຕຸກກໍຈັກຊິພໍສ່ຳໃດ ເອົາຊີວິດຕົວເອງລອດກໍຮິບໂຮ. ຄັນເອົາຊີວິດຕົວເອງ ເອົາຕົວເອງກຸ້ມກໍຖືວ່າເກັ່ງແລ້ວ. ເອົາຕົວເອງບໍ່ກຸ້ມບໍ່ແຮງແລ້ວນະ ຖ້າເບິ່ງໃນນີ້ດອກ. ຈັ່ງໃດ ລາງເທື່ອມັນອອກລູກອອກເຕົ້າ ເທື່ອມັນເບິ່ງເອື້ອຍມັນກໍມີ. ໃຄແນ່ແຕ່ອັນນັ້ນ ໃຄແນ່ແຕ່ໄດ້ຜົວດີ ລາວກັບນ້ອງແຕນີ້. ບັກນີ້ກໍເມືອຫຼວງພະບາງກໍໄດ້ບ້ານ ຊາທີ່ເຫັນມັນ ຜົວລາວກໍບໍ່ໄດ້ປະຂ້າງຈັກເທື່ອ ປ້ອນເຂົ້າປ້ອນນ້ຳ ເຊັດຕົນເຊັດໂຕໃຫ້ຫັ້ນນະ. ແນ່ນອນກໍໝູບຢູ່ນະຂ້າງເມຍນະ. ໝູບໃສ່ກັນ ຂະໜາດຫາກະເອົາກັນ ຫາກະຢູ່ນຳກັນເນາະ ຍັງຮູ້ຈັກແພງກັນຫັ້ນນະ. ຄັນຄົນບໍ່ດີ ໂອ້ຍ ເກີດເຫດເຂົາກໍປັດແລ້ວເນາະ. ແຕ່ຜົວຂ້ານ້ອຍນີ້ກໍຍັງ ອີກຢ່າງ ກໍດົງແງວນີ້ ຜົວຂ້ານ້ອຍນະ. ຮະ? ຢາກໄປໃສ ຊຸກໄປ ຢາກໄປຫຼິ້ນ ຊຸກໄປ. ໜ້າຖາມກໍສ່ຽວແກ້ວ ຍັງສ່ຽວແກ້ວ ຊຸກເຈົ້າອັນໃດ? ໂດຍ ຊຸກຂ້ານ້ອຍນັ້ນ ຢາກໄປໃສ ຕີແຕ່ບໍ່ນັ້ນ ຄານລົງມາເຮີ້ຍ ກໍເອົາລໍ້ໄປໂຕ່ງເອົາແຫຼະ ໂຕ່ງຂ້ານ້ອຍນະ. ຊຸກ ໄປຫຼິ້ນແຫຼະ ເບິດມື້ເບິດເວັນແຫຼະ. ອັນນີ້ມັນເກີນໂພດ. ດຽວ ມັນຍ່າງບໍ່ໄດ້ ເຮັດຈັ່ງໃດຊິເກີດຈັ່ງໃດບັດນີ້? ແມ່ນຫຍັງ ຖົ່ວແຮ່ຫາກໍເອົາມາປູກມື້ນີ້ບໍ? ຄືວ່າແປນໃຫ້ໃຜຖາງຊະ? ລູກຕັດໃຫ້. ເອີ ໄປຫ້ອງນ້ຳງາມດີລະບາດນີ້. ເຮັດຫຍັງຊະບໍ່ເຂົ້າ? ມັນໄດ້ແລ້ວ ມີແຕ່ເອົາເຄື່ອງມ້ຽນ. ມັນແພງນະ ອັນນີ້ນະ ມັນແພງ. ແພງຫ້ອງນ້ຳ. ເອີ ແພງໄວ້ໃຫ້ໃຜໃຊ້ບາດນີ້ ບັດໂຕເອງກໍເຖົ້າລະ. ໂອ້ຍ ລົມ ເຮືອນຄົວນີ້ ດັງໄຟໜຶ້ງເຂົ້າໜຶ້ງປາຢູ່ນີ້ເນາະ. ນີ້ກໍໄດ້ ແມ່ຕູ້ແກ້ວ ມາຢູ່ດິນໂຕເອງບາດນີ້ເນາະ. ມັນເມື່ອຍໄປແລ້ວເດ້ ມັນເບິດເອົາໄວ້ແລ້ວ. ໃຜກໍຊື້ດິນໃຫ້ຕອນນີ້? ພະອາຈານຈອງ. ອໍ ໂດຍ ໂດຍ ໂດຍ. ພະອາຈານຈອງ ພະອາຈານຈອງ ພະຄູນີ້ແຫຼະ. ເຂົາໄດ້ຢູ່ໄດ້ເຊົາເນາະ. ນ້ຳໃນລະໃຊ້ຢູ່ນີ້. ນ້ຳໃນຂີ້ຕົມໄດ້ຍາ ຍາຫຼວງເດ້ ຂີ້ຕົມມັນຍາ. ເປັນໄດ້ຈັ່ງວ່າຂີ້ຕົມ? ບໍ່ຈັກ ກະນ້ອຍກະນະ ມັນເປື້ອນບໍ່ຈັກ ກະນ້ອຍກະບໍ່ຮູ້. ໄດ້ເຈີະແລ້ວບໍ່ໄດ້ໃຊ້ໄດ້. ຄັນຍາມຝົນລະຢູ່ປົກກະຕິນະນີ້ ມີນ້ຳຝົນນ້ຳຝົນໃຊ້ ຄັນຍາມບໍ່ຝົນລະກະໄປ. ນ້ຳກະນ້ອຍທັງມື້ໃດ ວ້າ ຄັກເດ້ ງາມເດ້ ເປັນແວ່ນຢູ່ກະນ້ອຍບັດ. ດີແລ້ວ ມັນງາມ ສາທຸກະນ້ອຍບັດ. ຄືໜາວແທ້ບໍ່ ຍາມມື້ໃດລົມຊິຢາດ. ໜາວໃດ ອາກາດ ໜາວຊິ ເນາະ. ປາດໂທ້ ຕົ້ນນ້ອງແຕ່ມາຄິດເບິ່ງແດ່ ຈັກຊິຢູ່ຈັ່ງໃດບາດນີ້. ປີສອງປີກໍບໍ່ໄດ້ດີໄດ໋ ແຂ້ງຂາເນາະ ອັນໄດ້ຫັກນະ. ຂະນ້ອຍພັດບໍ່ໄດ້ພໍປີໄດ້ຂະນ້ອຍນະຍາຍ. ຮະ? ບໍ່ໄດ້ພໍປີໄດ້ແຂ້ງຂະນ້ອຍຫັກ. ແມ່ນບໍ່? ເປັນຫຍັງເກາະທຳອິດນະ ທາງ ລົດຊົນໄດ້ຂະນ້ອຍກໍໄດ້. ລົດຊົນຫັກບວບເລີຍ ໄດ້ຍິນຢູ່ໃນຫູນີ້ ປ້າ ແຂ້ງກູຫັກແລ້ວນີ້ວ່າ. ເຈັບເຫງົ້າຂາເນາະ. ບາດນີ້ພັດນອກເປັນຍິງແນ່ເນາະ ຈັ່ງຊິຍາກພໍ່ກະລູກເຕົ້າກະແທກພໍ່ຊິຍາກ. ຄືວ່າລະແມ່ຕູ້ ໃຜກະມັນທຸກມັນລຳບາກ ເອົາຕົວເອງກຸ້ມກະຖືວ່າດີແລ້ວ ແຕ່ລະຄົນ. ຄືນ້ອງຕຸກກໍຄືເຫັນແລ້ວ ລາວກໍໄດ້ ຍັງນ້ອຍໆ ໃຫ້ລູກບໍ່ເປັນຫຼັກເປັນແຫຼ່ງນະ. ຜູ້ພໍ່ກັບແມ່ຕາຍແລ້ວກໍບໍ່ຈັກຕັ້ງຫຼັກຕັ້ງແຫຼ່ງໄປເລື້ອຍໆເນາະ. ເພື່ອນແມ່ນີ້ຍັງວ່າຜູ້ດຽວເນາະ ບໍ່ໄດ້ມີຜູ້ໃດກັບຫຼານນີ້ ຍັງຢູ່ເດ້. ຄືສາວເທືອງກໍຫັ້ນນະ ລາວບໍ່ໄດ້ມີຜົວເດ້ເນາະ ຢູ່ກັບລູກ. ລູກນ້ອຍກໍຍວາດຍວາດຢູ່ ຈັກກິນຢູ່ຈັ່ງໃດ ອັນນັ້ນກໍໄດ້. ໄປເບິ່ງກີ້ນີ້ວ່າກິນເຂົ້າໂຮຍເກືອ ເບິ່ງເດີ ຂ້ອຍໄປເບິ່ງລູກສາວເທືອງກັນ ນັ່ງລົມກັນໂລດເດີ ຖ້າເຈົ້າຊັ້ນນະ. ໂດຍ ພີ່ນ້ອງເອີຍ ເລີຍເຂົ້າມາຢ້ຽມຢາມທາງນີ້ ພີ່ນ້ອງເອີຍ ຜ່ານມາທາງນີ້ກໍເລີຍແວ່ເບິ່ງເລີຍ. ເອີ ນີ້ຊິເປັນເຮືອນສາວເທືອງ ສາວເທືອງນີ້ລາວໄປດູແລນ້ອງແຕ ລາວວ່າລາວກໍຄິດເຫັນແຫຼະພີ່ນ້ອງເອີຍ ວ່ານ້ອງແຕນີ້ບໍ່ມີໃຜ ບໍ່ມີທີ່ເພິ່ງ ເວົ້າງ່າຍຊະ. ອັນນີ້ລູກລາວກໍໄດ້ ຜູ້ນ້ອຍ ອັນນີ້ຜູ້ໜຶ່ງ ຜູ້ນີ້ຊື່ນ້ອງທັດ ນ້ອງທິດ ຜູ້ນັ້ນກໍຂຶ້ນປາຍໄມ້ ແມ່ເພິ່ນບໍ່ຢູ່ ບາດນະ ຈັກຊິວ່າແນວໃດລະ ປາໃຫ້ອ້າຍໜຶ້ງເຂົ້າໃຫ້ກິນ ແມ່ເພິ່ນລະໄປດູແລນ້ອງແຕ ຫາກິນກໍບໍ່ໄດ້ຫາບາດ. ເອີ ພີ່ນ້ອງເອີຍ ຈັກຊິວ່າແນວໃດລະ ລູກກໍກິນເຂົ້າໂຮຍເກືອວ່າຊັ້ນ. ມາເບິ່ງໃນ ເຂົ້າມາ ນີ້ກິ ຊິໄດ້ພິກແປ້ງນົວແທ້ໂຕນະກິ ອັນນີ້ ແປ້ງນົວບໍ່ມີບໍ່? ນີ້ບໍ່ແປ້ງນົວ? ໂອ້ ແປ້ງນົວ ເກືອ ໝາກພິກ ເຄື່ອງຄົວ ແລ້ວກໍປາແດກ. ແມ່ນຫຍັງຫັ້ນນະ? ເຂົ້າຂົ້ວ ເຂົ້າຂົ້ວ. ໂອ້ ຄົກກະໜ້ອຍໜຶ່ງເນາະ. ນີ້ບໍ່ ໃຫ້ໂຕເຮັດກິນແມ່ນຕຳບັກຫຸ່ງນີ້ບໍ່? ໝໍ້ໃດເປັນຜູ້ຕຳ? ເຈົ້າເອງ? ໂດຍ. ໂອ້ ຕຳສູ່ນ້ອງກິນເລີຍ. ຈັກປີແລ້ວເຈົ້າຫະ? ຈັກປີ? 11 11 ປີລະ. ໂອ້ຍ ເຂົ້າໂຮງຮຽນຢູ່ບໍ່ລະ? ຮະ? ບໍ່ມີເງິນເຂົ້າ. ອ້າຍ ອອກນອກໄປມັນລົມນີ້. ພີ້ມາຢູ່ພີ້ ຊິຖາມນີ້. ນັ່ງຢູ່ຫັ້ນມັນຈັ່ງບໍ່ລົມ. ອ້າຍນ້ອງເຈົ້າບໍ່ມີໃຜເຂົ້າໂຮງຮຽນຈັກຄົນເລີຍບໍ່? ໂອ້ ມັນບໍ່ມີເງິນຊື້ຊຸດນັກຮຽນ ເຄື່ອງຮຽນບໍ່? ໂດຍ. ຢາກເຂົ້າຢູ່ບໍ່? ເຈົ້າກໍຢາກເຂົ້າຢູ່. ແມ່ບໍ່ຢູ່ນີ້ກໍເຈົ້າແຫຼະດູແລນ້ອງເນາະ. ໂດຍ. ນ້ອງຫຍັງເກາະ ລືມແລ້ວຢູ່ນີ້ ເຈົ້າຫະ? ທັດ. ນ້ອງທັດ. ນ້ອງຫຍັງຜູ້ນ້ອຍແຮງນີ້? ມິນ. ນ້ອງທັດ ນ້ອງນິນ. ມິນ. ມິນ. ໂດຍ. ທັດ ມິນ. ອ້າຍກົກເຈົ້າກໍບໍ່ໄດ້ເຂົ້າບໍ່ໂຮງຮຽນ? ໂດຍ. ບໍ່ມີຜູ້ເຂົ້າເລີຍ? ໂດຍ. ເຮັດໃດຊິອ່ານເປັນຊະ? ອ່ານບໍ່ເປັນແລ້ວເນາະ. ນັບຮອດບໍ່ 10? ໂດຍ. ນັບໄດ້ຢູ່ເນາະ. ຮອດ 100. ຮອດ 100 ພຸ້ນ. ໂດຍ. ໂອ້ ຂະໜາດບໍ່ໄດ້ເຂົ້າໂຮງຮຽນຈັກເທື່ອ. ຄັນສົມມຸດວ່າມີທຶນການສຶກສາ ມີຜູ້ຢາກອອກໃຫ້ນີ້ ເຈົ້າຊິເຂົ້າບໍ່? ຮະ? ໄປຢູ່ເນາະ. ຄັນມີຊຸດການຮຽນໄປເນາະ. ໂດຍ ໂດຍ ໂດຍ. ເອົ້າ ອ້າຍຊິເບິ່ງນຳ ຄັນສົມມຸດວ່າມີຜູ້ຢາກໃຫ້ເຈົ້າຮຽນ ອ້າຍຊິໄປປຶກສານຳນາຍບ້ານ ໃຫ້ໄປທວນບົດຮຽນຄືນ ແລ້ວໄປເຂົ້າເນາະ. ອ້າຍນ້ອງເຈົ້າມີຈັກຄົນເກາະ? ຫ້າ. ຫ້າຄົນ. ບໍ່ໄດ້ເຂົ້າໂຮງຮຽນຈັກຄົນເລີຍ? ອໍ ໂທ້ ເປັນລີເນາະກີ້ເນາະ. ບໍ່ມີ. ນີ້ບໍ່ ບັດຢາກເຂົ້າ ເຈົ້າໂຮຍເກືອໃຫ້ນ້ອງເຈົ້າກິນແລ້ວບໍ່? ໂດຍ. ແຊບບໍ່ ກິນເຂົ້າໂຮຍເກືອ? ກີ້ນ້ອຍ ແຊບບໍ່? ແຊບ. ຢາກບໍ່ຕົ້ມໄຂ່? ຢາກບໍ່ທອດໄຂ່? ຢາກ. ໂອ້ຍ ຕົ້ມໝີ່ເດ້ ເຄີຍກິນຢູ່ບໍ່? ໂດຍ. ແຊບເນາະ ຄັນໄດ້ກິນເນາະ. ເປັນຕາໂຕເກຍ ລູກສາວເທືອງ ບໍ່ມີພໍ່ ພີ່ນ້ອງເອີຍ ມີແຕ່ແມ່ ແມ່ເພິ່ນໄປເຝົ້ານ້ອງແຕແລ້ວ ເລີຍຢູ່ກັນສອງອ້າຍນ້ອງບາດນີ້ ຫ້າອ້າຍນ້ອງ ບໍ່ແມ່ນສອງ ຫ້າຄົນເນາະ. ໂດຍ. ຢູ່ໃນເຮືອນບໍ່ໃຫຍ່ລະ ຢູ່ເທິງບໍ່ໃຫຍ່ກວ່າເຈົ້າ? ໂດຍ. ລີ້ລົມເຈົ້າ ບໍ່ພານ້ອງລີ້ລົມຢູ່ເຮືອນ ອາບນ້ຳຢູ່ບໍ່ນີ້? ກາງຄືນອາບຢູ່ບໍ່? ອາບແດ່ເດີ ນ້ອງຕີນດຳນີ້ ຮຸກໃຫ້ນ້ອງນີ້ເບິ່ງນີ້ ໂອ້ຍ ຕາຍ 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 ແບບນີ້. ບໍ່ມີນ້ຳໃຊ້. ບໍ່ມີນ້ຳໃຊ້. ໂດຍ. ນີ້ເຈົ້າກໍໂຍກສ້າງຫັ້ນແຫຼະໃຊ້. ໂຍກບໍ່ໄດ້. ເອົ້າ ມັນບໍ່ຂຶ້ນ. ສ້າງເປັນແທ້ບັດນີ້ ແລ້ວອັນລຸງວັນໄຊລາວບໍ່ໃຫ້ໂຍກບໍ່? ໂດຍ. ຮະ? ໂດຍ. ສ້າງເປັນແທ້ບາດນີ້ ແລ້ວຖ້າໂຕເອົານ້ຳມາໃຊ້ ໃຊ້ອີກ. ຢູ່ໃນເຮືອນພຸ້ນ. ເອົາເງິນໃຫ້ໄປຊື້ໝີ່ມາຕົ້ມສູ່ນ້ອງກິນເດີ. ໂດຍ. ນ້ອງບໍ່ຫິວເຂົ້າກະເດາະເດີກີ້ເດີ. ໂດຍ. ໄປຊື້ເອົາໝີ່ອັນນີ້ນະ. ຄັນສົມມຸດຫໍ່ 5000 ເຈົ້າກໍໄດ້ ມີຫໍ່ສາມ ຫໍ່ສາມ. ໂດຍ. ສາມເຈັດ 21 ເຈົ້າແຮ່ງໄດ້ແລ້ວເຈັດຫໍ່ແລ້ວຊະ. ເອົາ ເອົາໄປຊື້ໝີ່ມາຕົ້ມສູ່ນ້ອງກິນເດີ. ໂດຍ. ນ້ອງແຮງຫິວ ກິນຕຳບັກຫຸ່ງບໍ່ໄດ້ເດ້ ເດີນ້ອງເດີ. ເອົາ ໂອເຄ ຊະອ້າຍຊິກັບລະ. ຢ່າລືມເດີ ໄປຊື້ເອົາໝີ່ເຈັດຫໍ່. ເຈົ້າຮູ້ຈັກບໍ່ບ່ອນຊື້? ຄັນຮູ້ລະໄປຊື້ເອົາໃນປາກທາງນີ້ລະ. ຄະແນນຈາກຂວາມທາງໄດ້ຊື້ເອົາໃນບ້ານນີ້ເດີ. ຢ້ານລົດຢ້ານລາງ ໄປກໍບໍ່ຕ້ອງເອົານ້ອງໄປນຳ. ເອົາ ສູ້ໆ ນ້ອງ ສະບາຍດີ ອ້າຍຊິກັບແລ້ວ. ສະບາຍດີ. ໂອເຄ ພີ່ນ້ອງ ເອົາເງິນໃຫ້ເພິ່ນຊື້ໝີ່ຕົ້ມກິນ. ຕົນນ້ອງເພິ່ນ ນີ້ລູກສາວເທືອງ. ໂອເຄ ພີ່ນ້ອງ ລົມຫຼາຍ ຊິກັບກ່ອນບາດນະ.